ສະບາຍດີ, ມື້ນີ້ຊິພາມາເບິ່ງນານຜັກບົວຂອງເຮົາ. ອັນນີ້ເປັນຜັກຫອມບົວພັນພື້ນບ້ານ, ຜັກຫອມບົວແບບຫົວແດງ, ສັງເກດເບິ່ງ. ອັນນີ້ເຮົາປູກໄວ້ຫຼາຍເດືອນແລ້ວ, ປະມານ 3 ເດືອນ. ຕອນນີ້ຜັກບົວແມ່ນລົງຫົວແລ້ວ, ເປັນຫົວໝົດ. ອີກປະມານເດືອນໜຶ່ງ ເຮົາກໍຈະເລີ່ມເກັບກ່ຽວ ເອົາໄປຕາກໃຫ້ຫົວເພິ່ນແຫ້ງ ແລ້ວເອົາໄວ້ປູກຕໍ່ໃນປີໜ້າ. ອັນນີ້ເຮົາມາເກັບເອົາໃບຂອງມັນ. ເກັບເອົາໃບຜັກບົວມາໄວ້ເຮັດກິນຢູ່ເຮືອນນະ. ໄວ້ໃສ່ຕົ້ມໃສ່ແກງ ຫຼືວ່າກິນກັບຕຳໝາກຫຸ່ງເນາະ, ເພາະວ່າໂດຍສ່ວນໂຕແລ້ວ ເຈົ້າຂອງຜູ້ປູກນີ້ເປັນຄົນທີ່ມັກກິນຜັກບົວ ກິນກັບຕຳບໍ່ແບບນີ້ ຫຼືວ່າເອົາໄປກິນກັບພັນເຂົ້າປຸ້ນ ອັນນີ້ກໍແຊບ ຂຶ້ນກັບຜູ້ມັກ. ປີນີ້ເຮົາປູກບໍ່ຫຼາຍ ມີຢູ່ເຄິ່ງນານ ພໍໄດ້ເອົາໄວ້ເຮັດແນວປູກປີໜ້າ. ສັງເກດເບິ່ງກໍຂອງເພິ່ນ ກໍໃຫຍ່ງາມ ກໍຈະໃຫຍ່ງາມ ກຳລັງລົງຫົວ. ອັນນີ້ເປັນດອກຂອງເພິ່ນ ແຕ່ວ່າເຮົາບໍ່ໄດ້ເກັບ ຖ້າວ່າເຮົາຢາກເດັດມາໄວ້ໃສ່ແກງກໍໄດ້ ແຕ່ວ່າໂຕນີ້ແມ່ນເຮົາປະໄວ້ເລີຍ.